ຈະມາແນະນຳອາການຂອງໂທລະສັບ Samsung J2 Prime ເນາະ ໂມເດວ G532G ເນາະ. ໂຕນີ້ເດີ ລູກຄ້າວ່າ ເຮົາເຂົ້າໄປດາວໂຫຼດແອັບກໍບໍ່ໄດ້ ມັນວ່າ ມັນແຈ້ງວ່າຄວາມຈຳເຕັມ ເຮົາຣີເຊັດເຄື່ອງເນາະ ຣີເຊັດເຂົ້າຕັ້ງຄ່າໄປ ລະຣີເຊັດເຄື່ອງແບບປົກກະຕິ ລະຄວາມຈຳມັນຍັງເຕັມເນາະ ຄວາມຈຳບໍ່ຫຼຸດໂຕນີ້ນະ. ລະເຮົາຈະມີວິທີແກ້ເນາະ ໂດຍການແຟລດຣອມ. ລະມັນຫຼິ້ນຫຍັງບໍ່ໄດ້ເລີຍ ເພາະວ່າເຮົາເຂົ້າໂຫຼດຫຍັງກໍບໍ່ໄດ້ເນາະ ຈະໂຫຼດ WhatsApp ໂຫຼດຫຍັງບໍ່ໄດ້ ເພາະວ່າຄວາມຈຳມັນເຕັມ. ເຮົາຣີເຊັດເຄື່ອງກໍບໍ່ຫາຍ. ເຮົາຈະແຟລດຣອມເພື່ອເປັນການລ້າງເຄື່ອງເນາະ. ວິທີລ້າງມັນ ເຮົາຈະມີໄຟລ໌ເນາະ ຈະມີໄຟລ໌ສອງອັນຢູ່ໜ້າຈໍນີ້ເນາະ. ເຮົາໄປລ້າງແລ້ວເຮົາຕ້ອງໄປແຟລດເຄື່ອງເລີຍເນາະ ໂດຍຜ່ານໂປຣແກຣມ Odin ນີ້ເນາະ. ເຮົາຕ້ອງປິດເຄື່ອງເນາະ ເຂົ້າດາວໂຫຼດໂໝດເນາະ ເອົາດາວໂຫຼດຢູ່ຄອມເນາະ. ເຮົາຈະເຂົ້າໄປຫາໄຟລ໌ໂຕນີ້ເນາະ ໄຟລ໌ໂຕນີ້ ຄອມມິນເນາະ ເຮົາກົດເຂົ້າ AP ນີ້ເນາະ ແລ້ວຫາໂຕນີ້ເນາະ ມັນຢູ່ໜ້າຈໍແລ້ວນີ້ ກົດ Open ໄປເລີຍເນາະ. ລໍຖ້າເນາະ ມັນເຂົ້າມາແລ້ວ. ເຮົາຢູ່ໃນໂທລະສັບນີ້ ເຮົາກົດປຸ່ມໂຮມ ກົດປຸ່ມສຽງລົງເນາະ ແລ້ວປຸ່ມເປີດປິດເນາະ ພ້ອມໆກັນ. ແລ້ວກົດ ມັນອອກໜ້າຕ່າງນີ້ແລ້ວ ເຮົາກົດປຸ່ມເພີ່ມສຽງບາດໜຶ່ງເນາະ ມັນຈະເຂົ້າດາວໂຫຼດແບບນີ້ເນາະ. ແລ້ວເຮົາມີສາຍ USB ເນາະ ຕໍ່ໃສ່ເລີຍເນາະ ເພື່ອມັນມາ ເພື່ອໃຫ້ມັນຂຶ້ນພອດນີ້ເນາະ ແລ້ວມັນຈະໂຊພອດນີ້ເນາະ ຄອມພອດ 5 ນີ້ເນາະ. ແລ້ວເຮົາກົດສະຕາດໄປເລີຍ. ໂອ້ຍ ໄວເນາະ. ໃນໂທລະສັບມັນກໍຈະຣີບູດຂຶ້ນມາໃໝ່ເລີຍເນາະ ເດ້ ລໍຖ້າມັນຣີບູດຂຶ້ນມາເນາະ ມັນຈະເປັນແບບນີ້ເນາະ. ມັນຈະຂຶ້ນໜ້າ Factory Binary ເນາະ. ໂຕນີ້ມັນຈະ ເຮົາຈະໄປແກ້ FRP ມັນແດ່ເນາະ. ມັນຈະໃຊ້ການປົດລັອກເນາະ ປົດລັອກກໍເຮັດແນວທາງນີ້ຄືກັນ ປົດລັອກແບບແຟລດຣອມ. ແລ້ວເຮົາຈະ ຫຼັງຈາກເຮົາແຟລດຄອມບິນແລ້ວ ເຮົາຈະມາເຂົ້າລອມເຕັມເນາະ ເຮົາຈະແຟລດອີກເທື່ອໜຶ່ງ ມັນຈະເປັນສີຟ້າ. ເອົາໄປເອົາໄປຫາເນາະ ນີ້ເນາະ. ເຮົາຈະແຟລດຄືເມື່ອກີ້ ແຕ່ເມື່ອກີ້ເຮົາແຟລດຄອມບິນ ເພາະວ່າເຮົາຕ້ອງແຟລດມີສອງໄຟລ໌ ໂຕນີ້ກັບສີ່ໄຟລ໌ຢູ່ໃນໂຟນເດີນີ້ເນາະ. ແລ້ວເຮົາມາເຂົ້າ BL ເນາະ ເອົາໄຟລ໌ BL ນີ້ເນາະ ເຂົ້າມາ ແລ້ວມາເຂົ້າຊິ ໂຕນີ້ເນາະ ໂຕນີ້ເຂົ້າມາ ມາສັ່ງສີ່ໄຟລ໌ເລີຍເນາະ. ໃນໂທລະສັບນີ້ເຮົາເຂົ້າເຮັດຄືເກົ່າເນາະ ເຂົ້າດາວໂຫຼດໂໝດຄືເກົ່າເນາະ ນີ້ ແບບນີ້ເນາະ. ແລ້ວເຮົາເຂົ້າມາແຟລດເນາະ ມັນຂຶ້ນພອດແລ້ວເນາະ ນີ້ເນາະ ຄືເກົ່າເລີຍ. ແລ້ວເຮົາກໍກົດສະຕາດໄປເລີຍ ລໍຖ້າ ລໍຖ້າມັນດາວໂຫຼດນີ້ຂຶ້ນຈຳເນາະ ມັນຈະຂຶ້ນວ່າຈຳຈົນສຸດຫຼອດໂຕນີ້ເນາະ. ມັນກຳລັງຮອດເຄິ່ງກາງເນາະ. ດຽວນີ້ກໍຈະສຸດແລ້ວເນາະ ສຸດຫຼອດເດ້ ຈຳແລ້ວເນາະ. ອັນນີ້ຈຳເລີຍ ໃນໂທລະສັບເຮົາກໍຈະເປີດປິດ ປິດເປີດໃໝ່ເລີຍເນາະ. ອັນນີ້ເຮົາກໍຕັດໄປເນາະ ຂັ້ນຕອນເຮົາເຂົ້າແຟດແລ້ວ ເຂົ້າໄປ ເຮົາເລີ່ມແຕ່ໜ້າໂຮມເລີຍ ເຮົາເຂົ້າບັນໄດໜ້າແບບນີ້ແລ້ວເນາະ. ເອົາມາລອງເບິ່ງວ່າເຮົາມາຕັ້ງ Play Store ແລ້ວມັນຈະໂຫຼດໄດ້ລະບໍ່ເນາະ. ເຮົາຕັ້ງ Play Store ແລ້ວ ແລ້ວບັດນີ້ເຮົາຈະເຂົ້າໄປໂຫຼດ WhatsApp ເບິ່ງເນາະ ຫຼືວ່າໂຫຼດແອັບຈັກແອັບໜຶ່ງ ແອັບໃດແອັບໜຶ່ງເນາະ ວ່າມັນຊິໂຫຼດໄດ້ບໍ່. ເນາະ ດຽວນີ້ມັນກໍ ມັນດາວໂຫຼດໄດ້ເນາະ ດາວໂຫຼດໄດ້ແລ້ວ. ອັນນີ້ກໍເປັນອີກແນວທາງໜຶ່ງເນາະ ເພື່ອວ່າໃຜທີ່ເຈີບັນຫາໂຕນີ້ເນາະ ແລ້ວບໍ່ຮູ້ ຫຼືວ່າບໍ່ຊ່າງແກ້ໄຂ ລ້າງເຄື່ອງແບບປົກກະຕິ ຂຶ້ນຄ່າຈາກໂຮງງານບໍ່ຫາຍເນາະ ເຮັດວິທີນີ້ອາດຈະຫາຍ ຄືຂ້າພະເຈົ້າເຮັດຕອນນີ້ເນາະ ມັນກະຫາຍລະ. ສຳລັບການອັບຄລິບຊຸດນີ້ກະມີພຽງເທົ່ານີ້ເນາະ ເປັນປະສົບການຄ່າວໆ ເພື່ອມີໃຜບາງຄົນທີ່ວ່າເດືອດຮ້ອນຕ້ອງການກັບວິທີແກ້ໄຂອາການນີ້ເນາະ. ລ້າງເຄື່ອງກໍຄວາມຈຳບໍ່ຫຼຸດ ນີ້ນະ ເຮັດແບບນີ້ກໍຫາຍຄືກັນ. ຂໍຂອບໃຈ.